ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ ມາກິນນຳກັນພີ່ນ້ອງ. ອັນນີ້ຈັກແມ່ນຫຍັງ ແກງເຜັດພີ່ນ້ອງ. ອັນນີ້ຜັດໝູໃສ່ໜໍ່ໄມ້ ຂອງກິນມີແຕ່ບ່າວເຕ້ເພິ່ນຊື້ມາແຕ່ສະຫວັນເດີພີ່ນ້ອງເດີ. ອັນນີ້ກໍຄືແກງຈືດພີ່ນ້ອງ. ອັນນີ້ກໍຂົ້ວເຫັດ ອັນນີ້ ມາພີ່ນ້ອງ ຫຸງເຂົ້າເຈົ້າມື້ນີ້ ສູ່ພໍ່ແອກິນເນາະ ນ້ອງບອນພີ່ນ້ອງ. ສະບາຍດີ ມາກິນເຂົ້າແລງນຳກັນພີ່ນ້ອງ ແຊບໆ. ຫຸງເຂົ້າເຈົ້າ ພໍ່ແອເຈັບແຂ້ວພີ່ນ້ອງ. ພໍ່ແອກິນເຂົ້າໜຽວບໍ່ໄດ້ພີ່ນ້ອງ ຕ້ອງກິນເຂົ້າເຈົ້າ. ເປັນຕອນບໍ່ໄດ້. ແມ່ນ ມາທາງນີ້ຊິຫົກໆນະ ເສື້ອບ່າວເຕ້ພີ່ນ້ອງ ມາກໍແກ້ແບບນີ້ໂລດ. ບ່າວເຕ້ບໍ່ກິນຫວາ? ກິນບາດນີ້ ຊິກິນເລືອດແປງໂລດ. ຄ່ອຍໆກິນ ນຳຫຼັງ. ເບິ່ງ ແກງຈືດ ມາເບິ່ງ ຂົ້ວ ແກງຈືດ. ເອົາບ່ວງມາອີກອັນໜຶ່ງກ່ອນ. ຕັກມາກ່ອນ ຕັກເລີຍ. ລອງບໍ່? ສຳລັບຫົວ ມື້ອື່ນເຮັດກິນເອົາ ມື້ອື່ນບໍ່ໄດ້ຊື້ ມື້ອື່ນ. ມັນໄປຊື້ ໄປຊື້ກາເຟນີ້ ມາເປົ່າ. ມື້ອື່ນຂ້ອຍກໍກັບພີ່ນ້ອງ ກັບມາຫາຊາຍກ່ອນ ແມ່ຈິດກໍໄຂ້. ວ່າຊິມາທັນບໍ່ອ້າຍດ່າງ? ບໍ່ທັນດອກ ເຂົາໄປທາງນັ້ນກ່ອນ. ທັນຢູ່ດອກ. ຮະ? ເອົາໃຫ້ເຂົາຊິກິນນະ. ໂຕອີ່ມລະ. ເປັນຈັ່ງໃດເນາະ ມັນແບບ ມັນຢາກອອກຫວານໆ ແມ່ນບໍ່? ຫວານໆ ກາງໆ. ວັນຈັນແມ່ລຳພາໄປໃສ່ແຂ້ວ ກວດສຸຂະພາບຫຍັງປະມານເບິດມື້ແຫຼະ ເຫຼັ້ມລະ 1000 ບາດ. ພໍດີກຳລັງໄປເບິ່ງເຮືອນນັ້ນ ເຈົ້າກໍໂທຫາ. ເບິ່ງເຮືອນ ເຮືອນຢູ່ບ້ານຫ້ວຍ ເຮືອນເຂົາຈະຊື້ 4 ລ້ານ ຊື້ທາງດິນ ກວ້າງແລ້ວກໍ 100 ກວ່າແມັດ ຍາວເຂົ້າໄປ ທາງກວ້າງປະມານ 50. ຂ້າງຫຼັງມີໜອງສະປາບຸບະບຸບະ. ຫວຽດນາມນຳຈະກິນ. ໃຜໄປຢູ່ພຸ້ນ? ເອົາ ບໍ່ຮູ້ແລ້ວ ເຈົ້າ. ຂາຍທີ່ເຮືອນບ່ອນລາວຢູ່ ເປັນຫຼັກເຈັດ. ບໍ່ ເຂົາເຈົ້າຂາຍບໍ່? ເຂົາຄືຊິຂາຍ. ແບ່ງເຄິ່ງໜຶ່ງ ເຮືອນໃຫຍ່ຕ່າງຫາກນະ ເຮືອນນ້ອຍກັບຫ້ອງ. ແບ່ງຂາຍເຮືອນນ້ອຍຮະ. ຄັນມີຜູ້ຊື້ເບິດກໍຂາຍເບິດ. ດິນຢູ່ວິລາ ລາວຊື້ 70 ລ້ານ ເຂົາໃຫ້ 350 ລ້ານ ລາວບໍ່ຂາຍ. ດິນປາກບໍ່ບ່ອນກົກວິກ ບ່ອນເຂົາໝໍດ່າງຢູ່ ເຂົາໃຫ້ 7 ລ້ານບາດ ລາວຍັງບໍ່ຂາຍ. ອີ່ມແລ້ວ. ເພື່ອກິນນ້ຳ. ຂອງຂ້ອຍເພື່ອກິນແລ້ວກໍຊິອ້ວນແຮງ. ກິນຂະໜົມເດີ ຈະກິນຊາພິຍາຫຼາຍຢ່າງ ກະໂຫຼກກະແລັມແດ່. ຫຼາຍແນວ. ນ້ຳຂຽວ ນ້ຳເຂີວແດ່ ອັດເຂົ້າໄປ. 845 ບໍ່? ມາຊ່ວຍເຮົາໄປເບິ່ງໃນກ້ອງ ຍັງບໍ່ຍັງ. ມັນກໍຍັງຢ້ຳບໍ່ໄດ້. ມີເຮືອນຫຼາຍຫຼັງເນາະ. ຢູ່ໜອງບົວ ບ່ອນໝໍດ່າງຢູ່ຫຼັງໜຶ່ງ ຫຼັງນ້ອຍ ບໍ່ນ້ອຍດອກ ສອງຫ້ອງ. 6 ນາທີ. ປຸກໃຫ້ແມ່ມັນພ້ອມກັນເລີຍ ປຸກກວ້າງໃຫຍ່ກວ່ານີ້ ກວ້າງ 10 ແມັດເຄິ່ງ ຕົວນີ້ກວ້າງ 9 ແມັດ. ພາໄປເບິ່ງເບິດນະ. ມື້ນີ້ແມ່ຕົ້ມໄປທ່ຽວພຸ້ນ ເມືອງອາດສະພອນ ບ້ານຄຸນນ້ຳແລ່ນ ໄປເຮັດທາດເຮັດຫຍັງໃຫ້ທີ່ທາງ ເບິດຫຼາຍແສນບາດ ໄປເຮັດ ເປັນເຈົ້າພາບເດ້. ເຈັບແຂນເລີຍ. ຮ້ອນເຂົ້າໄປນອນນຳເຮົາຍັງບໍ່? ນອນເທິງຕຽງຫັ້ນ ເຮົາກໍນອນລຸ່ມ ປົກກະຕິຢູ່ເທິງບໍ່ໄດ້ນອນແລ້ວ ມີແຕ່ພາກັນນອນລຸ່ມ. ມັນນອນບໍ່ໄດ້ ບໍ່ຂາດໄປບໍ່ໄດ້ ບໍ່ໂຕະ ມັນໄປໝົດທຸກທີ່ເລີຍ. 8 ນາທີ. ເອົາຄລິບລູກ ເອົາລູກເນາະ. 8 ນາທີແລ້ວ. ຄັນບໍ່ໄປຫາບັກຕຸ້ຍ 9 ນາທີແລ້ວ. ລັກບ້ານໃໝ່ ເພິ່ນອອກກະວາດໄປເລີຍ. 10 ລູກ. 10 ນາທີ 6 ນາທີກໍ 14. ຮອດບ້ານໃໝ່ແລ້ວກໍມີທາງໄປ ບໍ່ໄປ ໄປຫາບັກຕຸ້ຍ ອອກກະວາດໄປເລີຍ ແຮ່ງໃກ້ເຂົ້າໄປ. ບໍ່? ເອີ ອອກໄດ້ບໍ່? ເອົ້າ ກໍມີຫົນທາງ. ພໍ່ຊິເມືອປະແລ້ວພີ່ນ້ອງ ມື້ອື່ນ. ເມືອກໍຈຳເປັນທາງນັ້ນ ຄວາມຈິງແມ່ກໍບໍ່ໄດ້ໃຫ້ເມືອ ໄປເບິ່ງແຂ້ວກ່ອນ. ຈຳເປັນ ແມ່ຈີດລາວບໍ່ສະບາຍ. ອໍ ອັນນັ້ນກໍ ໄຂ້ໄດ້ຫ້າຫົກມື້ຍັງບໍ່ເຊົາ. ໃບບຸນກໍ ນ້ອງນິດກໍໄຂ້ ໂຊກໄຊກໍ ໂຊກກໍໄຂ້. 9 ນາທີແລ້ວ. ເອົາເງິນໃຫ້ເພິ່ນຊື້ຢາກິນນຳແດ່ເດີ. ຈັກນາທີກໍແມ່ຕາເວົ້າ. ລູກ ໄປໂລດລູກ ເຈົ້າເຂົ້າໄປຢູ່ໃນໂລດ ອີ່ມແລ້ວເຂົ້າໄປຢູ່ໃນໂລດລູກເອີຍ. ເບິ່ງແລ້ວຈ້ະ. ໄປແລ້ວແຊນ ຊື້ຢາກິນ. ຖາມເດີ. ໂອ້ ເຈົ້າເປັນ 500,000 ຫຼືເປົ່າ? ຊື້ໄກ່ຮູ້ 30 ພັນ ຕະຫຼາດມັນອອກກາງ 6845. ໂອ້ ນາງເດັກມັນສຸດເທື່ອ ຊື້ເລກຊຸມ ເປັນໄດ້ປະກວດເບິ່ງ. ນະ. ເອົາ ແມ່ ແມ່ ໂອເຄພີ່ນ້ອງ ນ້ອງບອນກະເວົ້າຢູ່ໃນກ້ອງ ເອົາ ຈັກນາທີແມ່ 20 ນາທີຢູ່ແມ່. ໄປແລ້ວພີ່ນ້ອງເອີຍ ຮອດແລ້ວ ເວລາກະໄດ້. ສະບາຍດີພີ່ນ້ອງ ບາຍ. ບາຍ.